ໄປເບິດ 7,995,000 ແລະທີ່ນີ້ນະ ບວກກັບວົງກົບກັບບານປະຕູ ກໍພໍດີເປັນ 8,745,000 ກ່ອນ 8 ລ້ານເນາະ. ແມ່ນ ນັບເບິ່ງເດີ. ຢືນໃສ່ເລີຍເນາະ. ແມ່ນ ຢືນເລີຍ. ບໍ່ຕ້ອງນັ່ງ. ບໍ່ຕ້ອງນັ່ງ. 8,745,000. ສອງ ສາມ ສີ່ ຫ້າ ຫົກ ເຈັດ 45,000 ພໍດີຂະໜາດ. ໃຊ້ແປັບດຽວ 8 ລ້ານ. ມີແຕ່ວ່າໃຫ້ເພິ່ນເອົາມາປ່ຽນເລີຍ. ເອົາໄປເພິ່ນບໍ່ໄດ້ເປີດເບິ່ງ. ແມ່ນ ເພິ່ນກໍວ່າ 9 ຟຸດນະ ແລ້ວທີນີ້ເພິ່ນໄປແທກເບິ່ງບໍ່ເຖິງ. ອັນສັງກະສີນະເອົາໄປຕາມທີ່ເພິ່ນ ແຕ່ເພິ່ນເປັນຄົນວັດ. ເພິ່ນວັດເອງເນາະ. ເພິ່ນວັດເອງ. ຂອບຄຸນ ຂອບຄຸນໄປຍັງທາງແມ່ບຸນເກີດກັບຫຼາຍ ມາເປັນສະພານບຸນໃຫ້ໃນຄັ້ງນີ້. ຂໍແອນກະຂໍອວຍພອນໃຫ້ທັງສອງທ່ານຈົ່ງຢູ່ດີມີແຮງ, ຄວາມເຈັບບໍ່ໃຫ້ໄດ້, ຄວາມໄຂ້ບໍ່ໃຫ້ມີ, ປາສະຈາກໂລກໄພໄຂ້ເຈັບທຸກສິ່ງທຸກຢ່າງ. ຂໍໃຫ້ຄອບຄົວທັງແມ່ກັບພໍ່ຈົ່ງມີແຕ່ຄວາມສຸກຄວາມຈະເລີນເດີ. ສາທຸ. ມີອີກຄລິບສອງໄດ້ບາດນີ້ ຕໍ່ກັນໄປຄລິບສອງບາດນີ້ ສະລົງເລີຍບາດນີ້ເນາະ. ໂດຍ. ເຮັດຫຍັງອັນນີ້ນະ ຄືວ່າແຫຼມໆລົງອັນນີ້ນະ? ໝ່ອງມັນ ໝ່ອງໃສ່ຖ່ານບໍ່? ໂດຍ. ອໍ ໝ່ອງໃສ່ຖ່ານກໍມີບາດນີ້. ມາມື້ອື່ນນີ້ ຖືວ່າຕັ້ງບໍ່ຈັກນີ້. ບໍ່ຈັກດອກ. ມີແຕ່ວ່າມື້ອື່ນເພິ່ນມາສົ່ງອຸປະກອນແຮ່ຊາຍ ພີ່ນ້ອງເອີຍ ເພາະວ່າອຸປະກອນໂຕນີ້ນະ ມັນມາຄົບແລ້ວ ກໍມີແຕ່ວ່າແຄ່ເອົາສັງກະສີໄປປ່ຽນ ມັນສັ້ນໂພດ ກໍເລີຍວ່າເອົາມາປ່ຽນຂຶ້ນອີກ ພໍດີເປັນ 10 ຟຸດ. ອັນນີ້ນະ 10 ກ້ອນໄດ້ສັ່ງມາ ສອງ ສີ່ ຫົກ ແປດ 10 ຄົບເນາະ. ໂດຍ. ເຫຼັກນີ້ກໍຄົບ ຖືວ່າຍັງເຫຼືອແຕ່ແຮ່ຊາຍທີ່ຍັງບໍ່ທັນມາ ໜ້າຈະເປັນມື້ອື່ນເຊົ້າ. ມື້ອື່ນເຊົ້ານີ້ພໍດີເລີຍ. ທາງໃນບ້ານກໍຮູ້ຈັກແລ້ວບໍ່ວ່າລູກລາວໄດ້ອັນຫ້ອງນ້ຳນີ້? ຮູ້ແລ້ວ ແມ່ໃຫຍ່ບ້ານເພິ່ນມາເບິ່ງຢູ່ນີ້. ເພິ່ນມາເບິ່ງກີ້ນີ້. ໂດຍ. ເອົາ ພາກັນລຸຍ. ຖືວ່າດິນນີ້ກະເຈື່ອນລົງນີ້ບໍ່ຄ່ອຍຫຼາຍປານໃດຕິນີ້ເນາະ. ໂດຍ. ເພາະມັນແຄບເດ້ ມັນແຄບໆໜຶ່ງ ແຄ່ໃນບ່ອນນີ້ແຫຼະນີ້ ທີ່ມັນກວ້າງໆນີ້. ນ້ຳໃຊ້ກໍມີບາດນີ້ ຫ້ອງນ້ຳກໍມີ ເພື່ອຊິໄດ້ ມັນບໍ່ໄດ້ແມ່ນງ່າຍໆໃດ໋ ພີ່ນ້ອງເອີຍ ອັນນີ້ນະ. ນີ້ແຫຼະ ເຮືອນເພິ່ນກໍໄດ້ ເພິ່ນຊື້ເຮືອນເກົ່າ ເພິ່ນວ່າ. ບໍ່ແອນຈະຖາມວ່າເປັນຫຍັງຄືບໍ່ໄລ່ ມັນຖືກຄອນມັນ. ຄັນຄັກແທ້ນີ້ ຍໍຜ້າມັນພຸ້ນແຫຼະມາປິດໄວ້ ຢ້ານຝົນ ແຕ່ວ່າມັນອາດຈະບໍ່ຕົກຕິເນາະ ມັນຫາກະເຊົານີ້. ໂດຍ. ຕົກກໍບໍ່ແຮງດອກ ກໍຈະຈັບຈັບ. ຄັນຝົນຕົກເທື່ອໜຶ່ງມັນກໍຍຸບລົງ ແຕ່ວ່າມັນຍຸບບໍ່ຫຼາຍ. ມັນບໍ່ກວ້າງເນາະ. ມັນບໍ່ກວ້າງ ແຕ່ວ່າຍາມເອົາລົງມັນພັດຍາກ ຕົວກວ້າງຍາມເອົາລົງພັດງ່າຍ. ເຮືອນຂ້ອຍ ຂ້ອຍເອົາລົງ ຂ້ອຍເປີດນ້ຳໃສ່ເລີຍເດ້. ໂອ້. ເປີດນ້ຳໃຫ້ເພິ່ນແໜ້ນລົງເລີຍ ເພາະວ່າເຮົາຍັງບໍ່ທັນເຮັດເດ້ ເຮົາກໍເປີດນ້ຳຢູ່ພີ້ແຫຼະນີ້ ເປີດນ້ຳແລ້ວ ບາດນີ້ຝົນຕົກມາໃສ່ອີກ ບາດນີ້ຈົນໄດ້ຕັກນ້ຳອອກ. ຕັດນ້ຳອອກແລ້ວລົງໄປກະແທກອັນນັ້ນເດ້ ແຢບອັນນັ້ນ ຢ້ານໄຟຊີຫົວນີ້ກໍປານນີ້. ບໍ່ເປືອງດິນເນາະນີ້ເນາະ. ບໍ່ເປືອງດອກ ບໍ່ເບິດດອກອັນນີ້ນະ ບໍ່ເບິດ ພໍດີແຫຼະ ເອົາເຮັດຖານມັນເລີຍນີ້. ໂດຍ ເອົາຂຶ້ນຊິສູງໆແດ່ ມັນຈັ່ງໄລ່ຄັກ ພໍດີເຮັດອັນນີ້ແຫຼະ ກໍຖ້າວ່າມັນບໍ່ເບິດກໍນີ້ແຫຼະ ສາບແຖວນີ້ແຫຼະ. ເຂົ້າຕາລ່າງເນາະ. ເຂົ້າຕາລ່າງເຮືອນກໍບໍ່ໄດ້ຍາກໃດ. ເອົາ ດຽວໃຫ້ເພິ່ນສະທາງນີ້ກ່ອນ ທີ່ບ່າວແອນຢືນຕັນທາງເພິ່ນເດ້ ດຽວມານັ່ງທາງນີ້. ເອົາ ລຸຍ ຫາມລຸຍ. ມັນເຈັບຕີນບໍ່ ອາຈານເຈົ້າ? ເຈັບຕີນ. ຫຼາຍລະໂງກຫຼາຍ. ໄດ້ບໍ່? ແລ້ວກໍແກງບາດໜຶ່ງວ່າ. ໄປທາງໃດແຖວນີ້? ທາງຫົວນີ້ແຫຼະ. ເຂົາບໍ່ຂຸດທາງນັ້ນພຸ້ນ ໂຕນີ້ປະຢູ່ນີ້ເລີຍ ຖ້າມັນເທີນຢູ່ນີ້ເລີຍ. ແມ່ນ ຂຸດທາງນັ້ນພຸ້ນແຫຼະ ສະນັ້ນເພິ່ນຊິເຄຍໂຕນັ້ນມາອີກ. ເຫຼືອດິນນີ້ຈັ່ງໃດກໍໄດ້. ຮັງນົກກະເວົ້າບໍ່ ໃນຕົ້ນໄມ້ນະ? ເອົາເດ້ ອັນນີ້ໃຫຍ່ນະ ດຳໆ ມັນນະໄດ໋. ແຖວນີ້ກໍມີຢູ່ດອກນົກກະເວົ້າເນາະ. ມີຮັງຕົວນົກກະເວົ້າ? ຈັກແຫຼະ ບໍ່ເຄີຍເຫັນຈັກເທື່ອ. ມີຮັງນະ. ໄດ້ຍິນແຕ່ຜູ້ເຖົ້າຜູ້ແກ່ເພິ່ນວ່າ ມັນມັກໄປໄຂ່ໃສ່ຮັງຂອງຄົນອື່ນ ແລ້ວມັນຢັນໄຂ່ຕົວອື່ນຖິ້ມ. ແມ່ນ. ຕົວອື່ນລ້ຽງລູກມັນ ເພິ່ນວ່າດອກ ແຕ່ວ່າບໍ່ເຄີຍເຫັນກັບຕາ ບໍ່ຮູ້ວ່າແມ່ນຫຼືບໍ່. ແມ່ນແລ້ວ ແຕ່ເບິ່ງໃນສາລະຄະດີເດ້. ຄືຮັງນົກອຽງນີ້ ແຖວແຄມບ້ານຂ້ອຍນີ້ ເຂົາວ່າມີແຕ່ລູກນົກກະເວົ້າ ເຂົາເຈົ້າວ່າ. ຮັງນົກອຽງແຕ່ເປັນລູກນົກກະເວົ້າ. ແມ່ນໆ ນົກອຽງຫັ້ນແຫຼະເປັນຄົນລ້ຽງ. ຈັກໜ້ອຍບ່າວແອນກະຈະໄດ້ໄປຈ່າຍເງິນເພິ່ນເນາະ ລວມໆທັງໝົດກະ 8,745,000 ຖືວ່າເບິດຫຼາຍພໍສົມຄວນ. ຫາເງິນເພື່ອຊິໄດ້ຊີ້ນີ້ບະ ບໍ່ແມ່ນງ່າຍໆເດ້ນີ້. ມັນບໍ່ພໍຊິໄດ້ເນາະ ມັນບໍ່ພໍແຕ່ໄດ້ຊື້ໃສ່ຄອບຄົວເຮືອນຊານ. ແມ່ນໆ. ພຸ້ນແຫຼະ ອອກໄປກໍຊິຈ່າຍໃຫ້ເພິ່ນເລີຍ. ເບິດ 8,700,000 ນີ້ກໍບໍ່ຮູ້ວ່າຍັງສິ່ງໃດທີ່ຍັງບໍ່ພໍເດ້ນີ້. ສິ່ງທີ່ບ່າວແອນໄລ່ເຫັນຢູ່ຕອນນີ້ກໍ ບານພັບກໍຍັງບໍ່ໄດ້ຊື້ເດ້ ແລ້ວກໍທາສີອີກ ເພິ່ນໃຫ້ທາສີອີກນີ້. ໃນຫ້ອງນ້ຳງາມອີກ. ຕອນນີ້ໃຫ້ທາສີ ບໍ່ຮູ້ວ່າເພິ່ນຈະໃຫ້ທາສີບານປະຕູບໍ່ ຫຼືວ່າໃຫ້ທາສີເບິດຫ້ອງນ້ຳ ກໍຟັງໄປ. ດຽວເພິ່ນກໍຊິໃຫ້ຄຳສັ່ງມາອີກແຫຼະ. ໂດຍ. ສີເທຣນເນີກໍແພງໃດ໋. ແມ່ນ. ເທຣນເນີນະ ແພງເທຣນເນີ. ໂອ້ຍ ໄດ້ເກີນຄາດ ເອົາແອມເດີ ເກີນຄາດ. ໄດ້ງາມກວ່າຮອດຫ້ອງນ້ຳບໍ່ແອນພຸ້ນແຫຼະ. ຫ້ອງນ້ຳບໍ່ແອນບໍ່ໄດ້ທາສີເດ້ນີ້. ບໍ່ໄດ້ຄິດວ່າຊິໄດ້ຫ້ອງນ້ຳຄັກປານນີ້ ຫ້ອງນ້ຳງາມປານນີ້. ງາມແລ້ວບາດນີ້ ສະດວກສະບາຍເລີຍ. ອາກາດບໍ່ເຂົ້າຖົມກໍຈະວ່າໃສ່ທໍ່ ໃສ່ທໍ່ກໍຖົມທາງນັ້ນ ເຕັມຄັນແລ້ວເດີ. ມັນຈະຖົມຄັນນີ້ແລ້ວ ເຄຍມາບ່ອນນີ້ແລ້ວນີ້. ນີ້ເຈາະທໍ່ເດ້. ເຈາະທໍ່ລົງ ທໍ່ລວມກັນ. ກໍຖືວ່າດີຄືກັນ ທາງອ້າຍເຊລາວຂຸດໄວ້ ມັນກະບໍ່ເສຍເວລາຫັ້ນນະ ເພິ່ນເອົາມາລົງ ເພິ່ນກະລົງຊ່ອຍເຮົາອີກ. ຖ້າອັນນັ້ນກໍ ໂອ້ ລຳບາກອີກເດ້ນະ ຄ່ອນຂ້າງຈະລຳບາກພໍສົມຄວນ. ໃສ່ຢູ່ບໍ່ລີນະ? ເລີ່ມໃສ່ແລ້ວ. ແມ່ຕູ້ແກ້ວກໍມາເບິ່ງຫ້ອງນ້ຳໃໝ່ບາດນີ້. ໂດຍ ເອົາ ສະບາຍດີແມ່ຕູ້. ເປັນຈັ່ງໃດ ຂຸ້ນບໍ່? ສ່ອງເບິ່ງ. ເລີ່ມໃສ່ແລ້ວ. ຂອງແມ່ຕູ້ແກ້ວກໍຂຸ້ນບໍ່? ບໍ່ຂຸ້ນແລ້ວ ຂອງຂ້ອຍມັນໃສຄືຕາແວ່ນນີ້ແລ້ວ. ວ່ານີ້ເຈາະເອົາໃໝ່ນະ ແລ້ວຖາມຂຸ້ນບໍ່? ຄືວ່າເຫັນເຮືອນນ້ອງແຕກໍວ່າຢາກຂຸ້ນໆວ່າຫັ້ນນະ. ບໍ່ໄດ້ຂຸ້ນໄດ໋ ອັນນີ້ມັນໃສ. ຫຼືວ່າເພິ່ນໃຊ້ນ້ຳເກົ່າມັນບໍ່ເບິດບໍ່ ຈຶ່ງວ່າຈະຂຸ້ນໆຫັ້ນນະ ເຫັນເພິ່ນວ່າຢູ່. ເຂົາພັດມີອັນຕົ້ມນ້ຳຝົນ. ເພິ່ນໃຊ້ນ້ຳຝົນຫຼາຍກວ່າເນາະ. ເຮົາພັດເນາະ. ເຮົາກໍມີນ້ຳໃຊ້ ເຮົາກໍປຸ້ຍ ເຮົາກໍຕົ້ມເຮັດນ້ຳກິນ. ກໍປຸ້ຍແລ້ວຕົ້ມນ້ຳກິນ ມາເປັນກິນດອກນັ້ນນະ. ເຂົາລົງ ເອົາ ກະປຸ້ຍຫັ້ນ ເຂົາໃຫ້ໝົດເລີຍ ນ້ອຍເລັກໆ ເຊິ່ງມັກອັນນີ້ແຫຼະ ບັດມື້ໃໝ່ກໍໄດ້ ກັບເຮືອນກັນ. ບໍ່ແອນມາລູກກໍໄດ້ເຈົ້າ. ມາເກນີ້ ມາທາງລັດ ມາທາງລັດເດ້. ແມ່ນ. ແມ່ນ ກວ່າເພິ່ນຮູ້ຈັກທາງ ມັນບໍ່ເປື້ອນດີເດ້. ຂ້ອຍກໍມີແຕ່ທ່ຽວທາງນີ້ ລາງເທື່ອລົດຈັກຈອດຢູ່ພຸ້ນ. ມັນສະອາດໄດ໋ທາງນີ້. ແມ່ນ ບໍ່ໄດ້ເປື້ອນໄດ໋. ອັນນີ້ພີ່ຊ້າງ ເພິ່ນຍ່າງກໍໄດ້. ໃນຕໍ່ໜ້າເຮືອນນ້ອງແຕນະແຮງເປື້ອນ ກັບເຮືອນແມ່ຕູ້ ແມ່ຕູ້ຫຍັງ ແມ່ຕູ້ປັ່ນນະ. ມີແຕ່ກະທິ່ງໄດ້ສວນດິນທີ່ປະຖົມເນາະ ທິ່ງຂ້ອຍໃຫຍ່. ໃນບ່ອນຫັ້ນພັດມື່ນຫັ້ນນະ ມື່ນຄັກນະຫັ້ນ ເຫຼືອງໆນະ. ຈະມາເອົາດິນນີ້ໄປຖົມ ແມ່ບອກໃຫ້ຖົມໃນເຮືອນ ມັນບໍ່ຖົມ ບໍ່ຖົມ. ຂ້ອຍກໍມີແຕ່ທ່ຽວທາງນີ້ແຫຼະ ດຽວນີ້ກໍຝົນຕົກ ເປື້ອນຫຼາຍ. ເປື້ອນອີ່ຫຼີ. ໂອ້ ທາງນີ້ສະດວກດີວ່ະ. ຍາມຝົນຈັກໜ້ອຍເຕັມ ຫາກໍເດືອນ 8 ອອກໄມ້ຄຳໜຶ່ງນີ້ເນາະ. ບໍ່ດົນດອກ ເພິ່ນເຮັດນີ້ກໍບໍ່ຮອດທິດດອກນີ້ນະ ຄິດວ່ານະ. ໃນເຮືອນເພິ່ນເອງ ເພິ່ນຢາກສາບກາງຄືນກໍແລ້ວແຕ່. ແນວສ້າງເຮືອນແປະຢູ່. ບໍ່ຍາກດອກ ມີແຕ່ວ່າເຂົ້າມາອັບເດດງານກໍ ໂອ້ ແລ້ວແຫຼະ ແຮງດີ. ໂອ້ຍ ຊິໄດ້ເທິງຂຸດເທິງອັນນັ້ນ ບ່າວນາກັບອັນບ່າວກ້າວ ສອງມື້ເຄິ່ງໜຶ່ງ ຫ້ອງນ້ຳຂ້ອຍນະ. ອັນໂຕແກ້ສອງມື້ເລີຍ. ສອງມື້ໜຶ່ງ. ເພິ່ນເຮັດຂອງເຈົ້າຫັ້ນໃດ໋. ອັນ ສອງມື້. ສອງມື້ເນາະ. ຊ່າງໄດ້ເຮັດ. ບ່າວກ້າວຫັ້ນເດ້. ນ້ອງເຂີຍກັບ ກັບນ້ອງເຂີຍລາວ. ເຮັດບໍ່ແຮງ ບໍ່ຈັກລູກຈັກເຕົ້າ. ຜູ້ນັ້ນແຮງສາຍໂຫດ ເນາະ. ເຮັດແລ້ວໄວກໍໄດ້ຖ່າຍໄວໄດ໋ ອັນນີ້ກໍໄດ້. ໂອ້ຍ ບໍ່ຍາກດອກ ຊ່າງເຊເພິ່ນກໍຊ່າງເພິ່ນແຮງ. ເຮືອນເພິ່ນ ແລະ ອັນນີ້ກໍ ລຽນລະອົມນີ້ດອກ. ເປັນຂັ້ນເປັນຕອນໄປແລ້ວ ໃຫ້ເຈົ້າໄດ້ຄລິບນຳ. ເຮັດຕາມ ແມ່ນຫັ້ນແຫຼະ ພໍໄດ້ໃຫ້ບ່າວແອນເນາະ ໄດ້ນັ້ນນຳ. ຄົນເຮົາ ບ່າວແອນກໍແລ່ນສອງທາງ ຄູ່ມື້ນີ້ກໍເຂົ້າສະຫວັນແດ່. ບໍ່ ໄປພຸ້ນແຫຼະ ບ້ານໜອງປາຈີນພຸ້ນ ໄປເຮັດເຮືອນໃຫ້ເພິ່ນຢູ່ພຸ້ນ. ບ້ານໜອງປາຈີນຢູ່ສະຫວັນພຸ້ນເນາະ. ໜອງປາຈີນ ໃກ້ ນອກ ນອກປາຈີນບໍ່? ແມ່ນ ໃກ້ໆ ວິດທາດອີຫັງໄປ. ໂອ້ ໄປພຸ້ນໄດ໋ ຄືມື້ນີ້ ກາຍທາດອີຫັງບໍ່? ແມ່ນ ບ້ານດົງໝາກຢາງ. ເອີ ດົງໝາກຢາງພຸ້ນ ດົງໝາກຢາງ ພຸ້ນສູງພຸ້ນສິງພຸ້ນ. ແມ່ນໆ ທາງນັ້ນແຫຼະ. ບໍ່ຮູ້ແນວໃດ ຈັນກໍເກີດຢູ່ບ້ານ ຢູ່ມະຫາໄຊ ຢູ່ບ້ານທາດອີຫັງ ພໍ່ແມ່ເພິ່ນກໍຕາຍຢູ່ບ້ານທາດອີຫັງຫັ້ນ. ໂອ້ຍ ຕົວເພິ່ນວ່າກັນຢູ່ຊິໄດ ເວລາໄປສັ່ງຂອງມີແຕ່ຢາກເອີ້ນວ່າດົງໝາກແງວ ໄປສັ່ງຂອງນຳເພິ່ນ. ເຄີຍເຂົ້າມານີ້ເລື້ອຍເດ້ ເພິ່ນຖາມວ່າດົງບ້ານໃດ ບ້ານໃດເດ້ ຄິດກ່ອນໄດ໋. ນ້ອງປາຈີນນັ້ນ ລາວມີພໍ່ມີແມ່ຢູ່ບໍ່? ຢູ່ກັບອັນພໍ່ລ້ຽງ. ໂອ້ ແມ່ນແທ້ ແຕ່ພໍ່ລ້ຽງ ເຂົາຢູ່ພໍ່ລ້ຽງບໍ່ຮູ້. ແມ່ນ ລາວແພງອີ່ຫຼີເດ້ ພໍ່ລ້ຽງກໍບໍ່ມີລູກເດ້. ລາວກໍ 55 ປີແລ້ວ ເຖົ້າເຕີບແລ້ວຫັ້ນນະ. ແກ່ແລ້ວຈ້ະ. ເອີ ສ່ຳນັ້ນລະຍັງຊິຮູ້ຢູ່ ກໍບໍ່ເປັນແລ້ວເນາະ. ບໍ່ ລາວບໍ່ໄດ້ຍິນເຂົາອອກວິທະຍຸດອກ. ແມ່ນໆ ກໍເປັນບາງຄົນນະກໍໄດ້ ເປັນບາງຄົນ ອັນນີ້ກໍໄດ້. ລາວກໍອາໄສນ້ອງປາຈີນນີ້ແຫຼະ ຊິຕັກນ້ຳໃສ່ປາກລາວ. ເອີ ໃຫຍ່ສ່ຳໃດ ຈັກປີແລ້ວ? 14 ປີ. ໃຫຍ່ແລ້ວເນາະ. ແມ່ນ ຜູ້ຍິງ ສະລິກສາວແລ້ວ. ແມ່ນໆ ນີ້ແຫຼະ ກໍມື້ນີ້ກໍມາແຕ່ພຸ້ນແຫຼະ ກໍແລ່ນມາພີ້ ມື້ອື່ນກໍໄດ້ພີ້ກໍຊິໄດ້ມາພຸ້ນອີກຫັ້ນນະ. ເອີ ກິນແລ້ວເຂົ້ານີ້ ຍັງ ເຮົາກຳລັງເຮັດກິນ ກັນເມືອຖ້າເອົາມາຂໍກັນມາ. ເອົາ ເຈົ້າໄປເລີຍບໍ່? ເອົາໄປແລ້ວ ກັນໄປຂີ້ຍາກໄປສັງ ໄປຖ້າເອົາມາຂໍ. ໄປບໍ່ມາເທື່ອຢູ່ ມາໄດ້ ເຈາະໃສ່ທໍ່ສົ່ງກ່ອນບັດນີ້ ເຕັມຮຽບຮ້ອຍ ຊິເຈາະເລີຍບໍ່? ບໍ່. ຖືວ່າເລິກເຕີບ. ໄດ້ທີ່ຢູ່ເນາະ ໄດ້ທີ່ແຫຼະ. ຫົກທໍ່ເນາະ ຫົກທໍ່ ຂອງຂ້ອຍກໍສອງ ສີ່ທໍ່ ສີ່ເນາະ ນ້ອງແຕກໍຫົກ ນ້ອງໂອກໍຫົກ. ຄົນຫຼາຍອັນນີ້ກໍ ຂ້ອຍກໍຊົມຂ້ອຍ ຫ້ອງນ້ຳເຈົ້ານະງາມໂພດ ຂ້ອຍບໍ່ໄດ້ຊ່ວຍໄດ້ ບໍ່ໄດ້ ຂ້ອຍ ຫ້ອງນ້ຳແມ່ຕູ້ແກ້ວນະ ບໍ່ໄດ້ໃຊ້ບໍລິການມາຊ້ຳ ໄມ່ເຊື່ອໄດ້ ໃຊ້ບໍລິການ ມີແຕ່ເດັກນ້ອຍແຫຼະເຂົາລັກເຂົ້າ ເຂົາໄປເບິ່ງ. ຄ່າດອກສ້າງເຊເພິ່ນເຮັດເອງ ແມ່ນໆ ເອັມຮ້ອຍມື້ລະຂວດ ບໍ່ແມ່ນຈ້າງ ໂອ້ຍ ຂອບໃຈຫຼາຍໆ ເອັມຮ້ອຍມື້ລະຂວດ ພີ່ນ້ອງເອີຍ ຖືວ່າກະພໍໄດ້ເງິນໃຫ້ເພິ່ນຄ່າກິນນ້ຳກິນໃນ ບໍ່ທັນແລ້ວບໍ່ ເພາະເພິ່ນກໍເປັນຊ່າງຫັ້ນນະ ຄັນຊິຈ້າງກໍບໍ່ຮູ້ຈັກວ່າຊິສ້າງແນວໃດ ເພິ່ນວ່າຂອງເພິ່ນເອງຫັ້ນນະ ບໍ່ຈ້າງດອກ ແມ່ນ ແມ່ນ ເພິ່ນບໍ່ໃຫ້ຈ້າງດອກ ໂອ້ຍ ສ່ຳນີ້ກໍ ເຮັດເອງ ເພິ່ນ ບຸນມະຫາສານເລີຍ ແມ່ນ ແມ່ນ ເນາະ ຫາຊິໄດ້ໄດ້ ເຮັດກໍດີແລ້ວນະ ເຮັດຂອງຕົວເອງ ສ່ຳນີ້ກໍ ບຸນມະຫາສານລົ້ນທັບຫົວເລີຍ ໄດ້ອຸປະກອນນີ້ຍັງວ່າຖືວ່າ ໂອ້ ບຸນສຸດໆ ນັ້ນແຫຼະ ນັ້ນແຫຼະຂ້ອຍວ່າ ຫາໃຊ້ບໍ່ໄດ້ນະ ຍັງວ່າ ເຫັນເຄື່ອງເຫັນຂອງລົງມາ ເພິ່ນເອົາລົງມາແຕ່ລົດ ປ້າໂທ້ ເອົາຫຼາຍແທ້ວ່ານີ້ແມ່ ສັ່ງບັດດຽວເດ້ ມັນກໍເບິດໄປ 8,745,000 8 ລ້ານ 9 ລ້ານ 10 ລ້ານເນາະ ຍັງບໍ່ຮູ້ວ່າຍັງຊິບໍ່ພໍໄດ໋ນີ້ 10 ປາຍລ້ານໄປແລ້ວທັງໝົດ ປະມານພຸ້ນແຫຼະ ມາເຮົາກໍເບິ່ງໄປເລື້ອຍໆ ຫັ້ນນະ ເບິ່ງໄປເລື້ອຍໆ ເບິ່ງໄປ ເບິ່ງໄປ ເບິ່ງໄປນະ ພີ່ນ້ອງເອີຍ ເຂົາມັກເທື່ອທາງນີ້ມັນບໍ່ເປື້ອນ ມັນບໍ່ເປື້ອນໄດ໋ ສະອາດດີ ສະອາດ ເຂົາບໍ່ທັນປູກອ້ອຍ ປູກອ້ອຍກໍມືດຕຶບແລ້ວແຫຼະ ປີນີ້ໜ້າຈະບໍ່ໄດ້ປູກຕິປີນີ້ ບໍ່ໄດ້ປູກ ບໍ່ໄດ້ປູກບໍ່ປີນີ້ ເດືອນ 11 ພຸ້ນແຫຼະ ເດືອນ 11 ພຸ້ນແຫຼະປູກ ແມ່ນ ເດືອນ 11 ປູກເຂົ້າ ພໍດີນະ ມີບ່ອນລ້ຽງງົວລ້ຽງຄວາຍ ປູກເຂົ້າແລ້ວພຸ້ນແຫຼະ ແມ່ນ ຖືວ່າສະບາຍເດ້ແຖວນີ້ ຂ້ອຍຄືເກົ່າຫັ້ນແຫຼະ ອ້ອຍຄືຊິງາມເນາະ ໃນນີ້ເນາະ ງາມໄດ໋ ເພາະວ່າດິນມັນງາມເດ້ 8 9 ປີແລ້ວປູກຍັງງາມຄືເກົ່າ ເອົາ ກໍປະມານນີ້ຊະພີ່ນ້ອງເອີຍ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ກໍມີແຕ່ວ່າເຂົ້າມາທີແລກໆ ວ່າຊິໃຫ້ອ້າຍເຊຂຸດເລີຍ ເພິ່ນວ່າໂທບອກວ່າແມ່ນວ່າເຂົ້າມາສົ່ງອຸປະກອນແລ້ວເດີ ວ່າຫັ້ນນະ ມີແຕ່ວ່າຂຸດເລີຍໂລດ ວ່າຊິເຂົ້າມາ ມາເພິ່ນພັດຂຸດແລ້ວ ເພິ່ນເອົາລົງພໍດີ ກໍມີແຕ່ວ່າຊິອອກ ເອົາ ກໍຖືວ່າດີໃຈບໍ່? ດີໃຈແຮງເຈົ້າ ມີແຕ່ໃຫ້ຂອບບຸນຂອບຄຸນທັງແມ່ບຸນເກີດກັບພໍ່ສົມສະໜຸກຖາວອນຫັ້ນແຫຼະ ມາພີ້ ຂອບບຸນຂອບຄຸນເພິ່ນເບິ່ງດູ ແມ່ບຸນເກີດ ພໍ່ສົມສະໜຸກຖາວອນ ເອົ້າ ໂດຍ ລູກກໍຂໍຂອບມຸກຂອບໃຈເດີ ແມ່ບຸນເກີດ ພໍ່ສົມສະໜຸກ ພໍ່ສົມສະໜຸກຖາວອນ ທີ່ໄດ້ສ້າງຫ້ອງນ້ຳໃຫ້ລູກໃນມື້ນີ້ ບຸນຄັ້ງນີ້ກໍຖືວ່າ ປຽບທຽບບໍ່ໄດ້ເລີຍແຫຼະ ລູກດີໃຈແຮງ ດີໃຈສຸດໆເລີຍແຫຼະ ໂດຍ ແລະຂໍໃຫ້ພໍ່ກັບແມ່ຢູ່ດີມີແຮງ ອາຍຸໝັ້ນຂວັນຍືນເດີ ສາທຸ ຄືກັນ ເອົາ ຈັ່ງໃດກໍດີໃຈນຳຊະ ໂດຍ ດຽວບ່າວແອນກະຊິອອກໄປຈ່າຍເງິນກ່ອນ ບາດນີ້ທາງແມ່ຕູ້ແກ້ວລາວກໍຍັງດີໃຈນຳ ດີໃຈນຳຄືກັນ ໂອ້ຍ ດີໃຈນຳໂຕເດ້ ໄດ້ນ້ຳ ໄດ້ນ້ຳບາດານເນາະ ມື້ນັ້ນເນາະ ບ່າວອຸລິມາເຈາະໃຫ້ ມື້ນັ້ນກໍຖືວ່າ ໂອ້ ດີໃຈນຳ. ແມ່ນ ໃຈ ສອງຢ່າງມາພ້ອມກັນເນາະ ດີໃຈຈົນບໍ່ຈັກແນວ ໄປຫິ້ວເຮືອນແມ່ຕູ້ແກ້ວບໍ່? ມີແຕ່ຫິ້ວກັບຫິ້ວເຕັມທີ່ເດ້ ແມ່ນຢູ່ດອກອ້ວນກໍໄດ້ ພໍດີມັນຈັ່ງລົດຫຸ່ນຢູ່ນະ. ເອົາ ດຽວໄປຈ່າຍເງິນເພິ່ນກ່ອນຊະ ຄ່ອຍຄ່ຳລົງແລງແຫຼະພີ່ນ້ອງເອີຍ. ໂດຍ ໂດຍ. ເອົາ ພີ່ນ້ອງເອີຍ ກະທີແລກໆນະ ສັ່ງໄປເບິດ 7,995,000 ແລະທີນີ້ນະ ບວກກັບວົງກົບກັບບານປະຕູ ກະພໍດີເປັນ 8,745,000. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ 8,745,000. ນີ້ ລູກມັນພີ້ກໍໄດ້. ເອົາໂຕນີ້ກົກມັນກ່ອນ. ແມ່ນ ນັບເບິ່ງເດີ. ຢືນຊ່ວຍເລີຍເນາະ. ແມ່ນ ຢືນເລີຍ ບໍ່ຕ້ອງນັ່ງ. ບໍ່ຕ້ອງນັ່ງ. 8,745,000. ສອງ ສາມ ສີ່ ຫ້າ ຫົກ ເຈັດ 45,000 ພໍດີຂະໜາດ. ໃສ່ແປັບດຽວ 8 ລ້ານ. ມີແຕ່ວ່າໃຫ້ເພິ່ນເອົາມາປ່ຽນເລີຍ. ເພິ່ນກໍວ່າ 9 ຟຸດນະ ແລ້ວທີນີ້ເພິ່ນໄປແທກເບິ່ງ ມັນບໍ່ເຖິງ. ອັນສັງກະສີນະ ເອົາໄປຕາມທີ່ເພິ່ນ ແຕ່ເພິ່ນເປັນຄົນວັດ ເພິ່ນວັດເອງເນາະ ເພິ່ນວັດເອງ. ປາຍມັນໂຕນີ້ ນີ້ ເຫຼືອຢູ່ 5,000. ເບິດຫຼາຍພໍສົມຄວນເນາະ. ໂອເຄ ໂອເຄ ເອົາ ພີ່ນ້ອງເອີຍ ຖືວ່າເບິດໄປ 8,700,000 ເນາະ. ເພິ່ນທອນມາແຕ່ 5,000 ເພາະວ່າບ່າວແອນເອົາໃບ 50 ໃຫ້ທາງເພິ່ນເດ້. ເອົາ ກ່ອນອື່ນບ່າວແອນກໍຂໍຂອບຄຸນຂອບຄຸນໄປຍັງທາງແມ່ບຸນເກີດກັບຫຼາຍ ມາເປັນສະພານບຸນໃຫ້ໃນຄັ້ງນີ້. ບ່າວແອນກໍຂໍອວຍພອນໃຫ້ທັງສອງທ່ານຈົ່ງຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາສະຈາກໂລກໄພໄຂ້ເຈັບທຸກສິ່ງທຸກຢ່າງ. ຂໍໃຫ້ຄອບຄົວທັງແມ່ກັບພໍ່ຈົ່ງມີແຕ່ຄວາມສຸກຄວາມຈະເລີນເດີ. ສາທຸ. ເອົາ ປະມານນີ້ແຫຼະພີ່ນ້ອງເອີຍ ສຳລັບຄລິບນີ້ກະບໍ່ມີຫຍັງຫຼາຍເນາະ. ຖ້າເອົາເງິນທອນໃຫ້ເພິ່ນ 5,000 ກີບເນາະ. ຫຼັງຈາກນີ້ກະຊິໄດ້ກັບແລ້ວ ເພາະວ່າຕອນນີ້ກະເປັນເວລາ 6 ໂມງກວ່າໆແລ້ວເນາະ. ແຕ່ວ່າກະຍັງບໍ່ທັນມືດປານໃດ ກະມີແຕ່ວ່າຂາດເຫຼືອອີ່ຫຍັງກະນີ້ແຫຼະ ຊິມາເອົານຳເພິ່ນອີກຄືເກົ່າເນາະ. ເພາະວ່າທຸກສິ່ງທຸກຢ່າງກະມີຄົບແລ້ວ ແຕ່ກ່ອນນີ້ວົງກົບເພິ່ນບໍ່ມີ ບານປະຕູບໍ່ມີ ແຕ່ວ່າບັດນີ້ກະມີແລ້ວພີ່ນ້ອງເອີຍ. ນີ້ແຫຼະເງິນທອນ ຂອບໃຈຫຼາຍໆເດີ. ຂອບໃຈຄືກັນ. ເອົາ ພີ່ນ້ອງເອີຍ ໄປກ່ອນພີ່ນ້ອງ.